ວັດດີຄ່ະ ພໍ່ໆແມ່ໆ FC ຄ່ະ ມື້ນີ້ຫຼ້າຊິມາບອກພໍ່ໆແມ່ໆ FC ວ່າ ນີ້ ຂອງທີ່ພີ່ໆທະຫານເພິ່ນຢາກໄດ້ກໍຄື ແມ່ໜ້ອຍ ແລ້ວກໍທີມງານກຳລັງເລີ່ມທະຍອຍໄປຫາຊື້ມາໄວ້ແລ້ວຄ່ະ. ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນໃນຊ່ວງເວລາປະມານ 4 ໂມງກວ່າໆເດີພີ່ນ້ອງ. ມື້ນີ້ຢູ່ບ້ານຄືເກົ່າພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງເນາະ. ບັນຍາກາດມື້ນີ້ຮ້ອນໆ ພີ່ນ້ອງເອີຍ ຮ້ອນແບບແຫ້ມນະພີ່ນ້ອງ ອອກໄປຂ້າງນອກນີ້ຕ້ອງໃສ່ເສື້ອແຂນຍາວນະພີ່ນ້ອງ ແບບວ່າອາກາດຮ້ອນ ຮ້ອນແບບແຫ້ມເລີຍເນາະພີ່ນ້ອງເນາະ. ແລະຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງ ຊ່ວຍເມັ້ນມາບອກສາວຕຸກແດ່ເດີ ວ່າອາກາດຕອນນີ້ເປັນຈັ່ງໃດພີ່ນ້ອງ ຮ້ອນແຮງ ຫຼືວ່າເປັນຈັ່ງໃດ ກໍຊ່ວຍເມັ້ນມາເວົ້າຈານຳສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ສາວຕຸກກໍມີເລື່ອງລາວ ເລື່ອງລາວໜຶ່ງເນາະພີ່ນ້ອງ ທີ່ເຫັນແລ້ວກໍເປັນເລື່ອງລາວທີ່ຂ້ອນຂ້າງແບບວ່າໜ້າຊື່ນຊົມ ໜ້າປະທັບໃຈເນາະພີ່ນ້ອງເນາະ. ແລະມື້ນີ້ສາວຕຸກເອງນະ ຈະມາເວົ້າເຖິງນັກຮ້ອງລາຊິນີໝໍລຳເນາະພີ່ນ້ອງເນາະ ທີ່ກຳລັງເປັນແບບວ່າທີ່ນິຍົມ ແລ້ວກໍກຳລັງເປັນກະແສຢູ່ໃນຊ່ວງນີ້ເນາະພີ່ນ້ອງເນາະ. ເຊິ່ງສາວຕຸກເອງນະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງ ຄືແບບວ່າເວລາທີ່ນ້ອງແຕ່ງຕົວ ແຕ່ງອົງຊົງເຄື່ອງນະ ຄືຈັ່ງວ່າງາມໆ ພີ່ນ້ອງເອີຍ. ສາວຕຸກນະມັກແຍງເນາະພີ່ນ້ອງ ທຸກຢ່າງທີ່ນ້ອງເຮັດ ທຸກຢ່າງທີ່ນ້ອງທຳ ຄືຈັ່ງວ່າເບິ່ງໄປຈັ່ງໃດກໍເປັນຕາແຍງ ເປັນຕາແນມໄປເບິດເນາະພີ່ນ້ອງເນາະ. ດ້ວຍຄວາມທີ່ວ່ານ້ອງເອງກະຢູ່ໃນໄວຂອງແບບວ່າໄວທີ່ເປັນສາວເຕັມທີ່ແລ້ວພີ່ນ້ອງ ທີ່ແຕກສາວເຕັມທີ່ແລ້ວເນາະພີ່ນ້ອງເນາະ. ແຕ່ງໂຕແບບໃດກໍເປັນຕາຮັກເປັນຕາແພງເນາະພີ່ນ້ອງເນາະ. ແລະສາວຕຸກຈະເອົາມາເວົ້າເຖິງໃນມື້ນີ້ ນັ້ນກໍຄືເລື່ອງລາວຂອງນ້ອງອ๋ຸງອິງ ເພັດບ້ານແພງເນາະພີ່ນ້ອງເນາະ. ເຊິ່ງສາວຕຸກນະຕິດຕາມນ້ອງມາໂດຍຕະຫຼອດເນາະພີ່ນ້ອງເນາະ. ຄືແບບວ່າສາວຕຸກເຫັນນ້ອງນະ ນ້ອງເປັນເດັກນ້ອຍທີ່ແບບວ່າມີຄວາມສາມາດ ເປັນເດັກນ້ອຍທີ່ເກັ່ງ ແລ້ວກະເປັນເດັກນ້ອຍທີ່ກະຕັນຍູຮູ້ຄຸນເນາະພີ່ນ້ອງ. ຄືທີ່ຜ່ານມານ້ອງເອງກະສ້າງບ້ານໃຫ້ພໍ່ໃຫ້ແມ່ນີ້ ໂອ້ຍ ພີ່ນ້ອງ ເປັນລາຄາທີ່ແບບວ່າຂ້ອນຂ້າງຫຼາຍລ້ານເລີຍພີ່ນ້ອງ. ແລະນ້ອງເອງເປັນເດັກນ້ອຍທີ່ກະຕັນຍູ ແລະເປັນເດັກນ້ອຍທີ່ມີຈິດໃຈທີ່ແບບວ່າດີພີ່ນ້ອງ. ນ້ອງເປັນຄົນທີ່ແບບວ່າ ເວລາທີ່ໄປໃສມາໃສນະ ແບບວ່ານ້ອງເຫັນຄົນທີ່ລຳບາກ ຫຼືໄປເຫັນຄົນທີ່ເຂົາເຈົ້າລຳບາກ ເຂົາເຈົ້າແບບວ່າ ສາວຕຸກຕ້ອງຂໍໂທດທີ່ເວົ້າຄຳນີ້ເນາະພີ່ນ້ອງ ວ່າເວລາທີ່ເຫັນຄົນທີ່ແບບວ່ານັ່ງຂໍເງິນ ຫຼືຂໍທານເນາະພີ່ນ້ອງ ຢູ່ແຖວຖະໜົນເນາະພີ່ນ້ອງເນາະ ນ້ອງຄືແບບວ່າພາດບໍ່ໄດ້ພີ່ນ້ອງ ທີ່ນ້ອງເອງນະຈະເອົາເງິນນະໄປໃຫ້ກັບຄົນຄົນນັ້ນເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກຊື່ນຊົມໃນຕົວຂອງເດັກນ້ອຍຄົນນີ້ເນາະພີ່ນ້ອງ. ນ້ອງເອງເປັນນັກຮ້ອງໄທເນາະພີ່ນ້ອງເນາະ ເປັນຄົນໄທ ຫຼືເປັນໝໍລຳໄທເນາະພີ່ນ້ອງເນາະ ຊຶ່ງແບບວ່າກຳລັງມີຊື່ສຽງໃນຕອນນີ້ເນາະພີ່ນ້ອງເນາະ. ແລະການສະແດງຂອງນ້ອງກໍ ໂອ້ຍ ພີ່ນ້ອງ ແບບວ່າມ່ວນເນາະພີ່ນ້ອງ. ນ້ອງເປັນເດັກທີ່ມີຄວາມສາມາດ ແລະເປັນເດັກທີ່ແບບວ່າສຽງເປັນເອກະລັກເນາະພີ່ນ້ອງເນາະ ຟັງແລ້ວລະກໍມ່ວນ. ການແຕ່ງໂຕຂອງນ້ອງກໍງາມໆ ພີ່ນ້ອງເອີຍ. ແບບວ່ານ້ອງເປັນເດັກທີ່ນິໄສດີ ແລະມີຈິດໃຈທີ່ເມດຕາເນາະພີ່ນ້ອງເນາະ. ເຊິ່ງລ່າສຸດນີ້ ນ້ອງເອງ ແລະຄອບຄົວກໍໄດ້ພາກັນສົມທົບທຶນເນາະພີ່ນ້ອງ ທີ່ຊື້ຜ້ານະ ເພື່ອສົ່ງໃຫ້ທາງແນວໜ້າ ນັ້ນກໍຄືສົ່ງໃຫ້ທາງພີ່ໆທະຫານເນາະພີ່ນ້ອງເນາະ. ເຊິ່ງນ້ອງເອງນະ ດ້ວຍຄວາມວ່າເປັນຄົນໄທພີ່ນ້ອງ ນ້ອງເຫັນທະຫານເນາະ ທະຫານທີ່ເພິ່ນນະເປັນແນວໜ້າໄປປົກປ້ອງປະເທດຊາດນະພີ່ນ້ອງ ນ້ອງແບບວ່າຢາກຊ່ວຍເຫຼືອ ນ້ອງແບບວ່າຢາກຊ່ວຍເຫຼືອທາງທະຫານທາງແນວໜ້າເນາະພີ່ນ້ອງ. ຊ່ວຍເຫຼືອຫຍັງໄດ້ນ້ອງກໍຢາກຈະຊ່ວຍ ເພື່ອແບ່ງເບົາ ຫຼືຢາກແບບວ່າຢາກຊ່ວຍເຫຼືອທາງທະຫານ ຊ່ວຍເຫຼືອຫຍັງໄດ້ ຄືນ້ອງແບບວ່າບໍ່ພາດໂອກາດເລີຍພີ່ນ້ອງເນາະ. ຄືແບບວ່າສາວຕຸກເຫັນແລ້ວ ສາວຕຸກແບບວ່າ ໂອ້ຍ ພີ່ນ້ອງ ເດັກນ້ອຍຄົນນີ້ເປັນເດັກນ້ອຍທີ່ນິໄສດີ ແລະເປັນເດັກນ້ອຍທີ່ມີຈິດໃຈທີ່ຂ້ອນຂ້າງດີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບເນາະພີ່ນ້ອງ ທີ່ຈະເອົາຄລິບດີໆແບບນີ້ນະມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ສະຫວັດດີຄ່ະ ພໍ່ໆແມ່ໆ FC ຄ່ະ ມື້ນີ້ຫຼ້າຊິມາບອກພໍ່ໆແມ່ໆ FC ວ່າ ນີ້ ຂອງທີ່ພີ່ໆທະຫານເພິ່ນຢາກໄດ້ກໍຄື ແມ່ໜ້ອຍ ແລ້ວກໍທີມງານກຳລັງເລີ່ມທະຍອຍໄປຫາຊື້ມາໄວ້ແລ້ວຄ່ະ. ແລ້ວກໍສຳລັບເງິນທີ່ພໍ່ໆແມ່ FC ທີ່ກຸ່ມປິດ ຮ່ວມບໍລິຈາກ ທີ່ເຫຼືອຈາກກຸ່ມປິດນະ. ແມ່ນຄ່ະ ທີ່ເຫຼືອຈາກກຸ່ມປິດ ແລ້ວກໍທີ່ອີ່ຫຼ້າ ກໍຊິຊື້ມາເພີ່ມອີກເລື້ອຍໆ ຄັບ. ກໍຊິເລີ່ມຊື້ ທະຍອຍຊື້ມາເພີ່ມເລື້ອຍ ໆ ຄັບ. ຕົວນີ້ກໍມີຂອງ FC ເພິ່ນສົ່ງມາໃຫ້ນຳ ແລ້ວກໍຈະໄປຊື້ເພີ່ມອີກຄັບ. ຕອນນີ້ຍັງບໍ່ທັນຄົບ. ອັນນີ້ຜືນລະພັນ ນັ້ນເດ້ ຜືນລະເທົ່າໃດນີ້? ອັນນີ້ 1,500 ຜືນລະເປັນພັນນີ້ນະຄັບ. ແມ່ນ ອັນນີ້ 6 ຄູນ 6 ຄູນ 12 ແຕ່ຕົວນັ້ນນະມ້ວນລະ 2,500 ພຸ້ນ. ຕົວນັ້ນມ້ວນລະ 2,500 ຄັບ. ອັນນີ້ຜືນລະ 700 ອັນນີ້ພັນກວ່າ ຄັບ. ຕົວນັ້ນ ຍັງບໍ່ຄົບຄັບ 2,500 ດຽວຈະຊື້ມາໃຫ້ຄົບ ແລ້ວກໍທະຍອຍໄປໃຫ້ພີ່ໆທະຫານແນວໜ້າຄັບ. ຂອບຄຸນ FC ທຸກໝ່ອງທຸກບ່ອນຄັບ ທີ່ຊ່ອຍສະໜັບສະໜູນ ຊັບພອດ ສຳລັບທະຫານແນວໜ້າ ຜູ້ເພິ່ນຄອຍປົກປ້ອງຜືນແຜ່ນດິນໄທຄັບ. ເປັນຈັ່ງໃດພີ່ນ້ອງ ພໍເຫັນຄລິບໄປນຳກັນແລ້ວເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ແບບວ່າສາວຕຸກນະຊື່ນຊົມ ຊື່ນຊົມໃນຕົວເດັກນ້ອຍຄົນນີ້ອີ່ຫຼີເນາະພີ່ນ້ອງເນາະ. ຄືແບບວ່ານ້ອງພ້ອມທີ່ຈະຊ່ວຍເຫຼືອ ພ້ອມທີ່ຈະຊັບພອດທາງພີ່ໆທະຫານໄທເນາະພີ່ນ້ອງ. ເພິ່ນແບບວ່ານ້ອງເອງກໍຄືຊິເຫັນໃນຄວາມລຳບາກຂອງທະຫານໄທເນາະພີ່ນ້ອງ. ນ້ອງແບບວ່າເສຍເທົ່າໃດບໍ່ວ່າກັນພີ່ນ້ອງ ຂໍພຽງແຕ່ໄດ້ຊ່ວຍເຫຼືອ ແລະ ໄດ້ແບ່ງເບົາພາລະຂອງພີ່ໆທະຫານໄທບ້າງເນາະພີ່ນ້ອງເນາະ. ຢາກຊ່ວຍແນວໜ້າເນາະພີ່ນ້ອງ ແນວໜ້າເພິ່ນແບບວ່າໄປຢູ່ທີ່ຊາຍແດນ ຄວາມອຳນວຍຄວາມສະດວກກະຊິບໍ່ຄ່ອຍດີປານໃດນະພີ່ນ້ອງ. ເພິ່ນກໍເລີຍແບບວ່າຢາກຊ່ວຍເຫຼືອທາງພີ່ໆທະຫານໄທເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນຄລິບນີ້ແລ້ວ ສາວຕຸກຂໍຊື່ນຊົມໃນຄວາມມີນ້ຳໃຈຂອງນ້ອງເນາະພີ່ນ້ອງເນາະ. ນ້ອງອາຍຸແຄ່ນີ້ນະພີ່ນ້ອງ ແຕ່ວ່ານ້ອງມີຈິດໃຈທີ່ໂອບອ້ອມອາລີ ມີຈິດໃຈທີ່ເມດຕາ ມີຈິດໃຈທີ່ແບບວ່າຢາກໃຫ້ນະພີ່ນ້ອງ ເຊິ່ງເປັນຕົວຢ່າງທີ່ດີໆເລີຍເນາະພີ່ນ້ອງເນາະ. ແລະ ທາງພໍ່ແມ່ກໍຄືຊິພູມໃຈໃນຕົວນ້ອງເນາະພີ່ນ້ອງເນາະ. ສາວຕຸກນະເປັນຄົນລາວນະພີ່ນ້ອງ ແຕ່ວ່າສາວຕຸກນະເຫັນແລ້ວ ສາວຕຸກຍັງຊື່ນຊົມໃນຄວາມມີນ້ຳໃຈຂອງນ້ອງເນາະພີ່ນ້ອງເນາະ. ແລະ ສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າທາງພີ່ໆ FC ຂອງນ້ອງອຸ້ງອິງນະ ເພິ່ນຈະມັກຈະຮັກ ແລ້ວກະຊື່ນຊົມໃນຕົວຂອງນ້ອງບໍ່ຕ່າງຫຍັງກັບສາວຕຸກເລີຍເນາະພີ່ນ້ອງເນາະ. ສາວຕຸກເອງນະເປັນຄົນໜຶ່ງເດ້ພີ່ນ້ອງທີ່ຊື່ນຊົມ ຊື່ນຊົມໃນຄວາມເກັ່ງ ຊື່ນຊົມໃນຄວາມສວຍ ຊື່ນຊົມຄືທຸກໆຢ່າງທີ່ເປັນນ້ອງອຸ້ງອິງເນາະພີ່ນ້ອງເນາະ. ຄືນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄວາມໜ້າຮັກໜ້າຮັກ ແລ້ວກໍຄວາມມີນ້ຳໃຈຂອງນ້ອງອຸ້ງອິງ ເພັດບ້ານແພງເນາະພີ່ນ້ອງ. ເຊິ່ງນ້ອງເອງນະເປັນຕົວຢ່າງທີ່ດີໆໃຫ້ກັບຄົນຫຼາຍຄົນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄວາມໜ້າຮັກໜ້າຮັກ ແລ້ວກໍມາຊົມຄວາມມີນ້ຳໃຈຂອງນ້ອງອຸ້ງອິງ ເພັດບ້ານແພງເນາະພີ່ນ້ອງ. ເຊິ່ງເບິ່ງແລ້ວນ້ອງເປັນຕົວຢ່າງທີ່ດີໆໃຫ້ກັບເດັກນ້ອຍຫຼາຍຄົນເລີຍເນາະພີ່ນ້ອງ. ສາວຕຸກເປັນຄົນໜຶ່ງທີ່ຂໍຊື່ນຊົມໃນຄວາມມີນ້ຳໃຈຂອງນ້ອງອຸ້ງອິງ ເພັດບ້ານແພງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ແລະທີ່ສຳຄັນກະຊ່ວຍເບິ່ງຄລິບໃຫ້ສາວຕຸກແດ່ເດີ. ສາວຕຸກເອງກະຍັງບໍ່ຜ່ານກົດ 4,000 ຊົ່ວໂມງເນາະພີ່ນ້ອງເນາະ. ຢາກໃຫ້ພໍ່ແມ່ພີ່ນ້ອງຊ່ວຍເບິ່ງຄລິບໃຫ້ສາວຕຸກແດ່ເດີ. ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ສະບາຍດີ ສະຫວັດດີຄ່ະ.